ໃນປັດຈຸບັນນີ້ຄົງບໍ່ມີຜູ້ໃດທີ່ຈະປະຕິເສດໄດ້ວ່າບໍ່ຮູ້ຈັກສາວພອນ ພິລາໄວ ເຊິ່ງເປັນບຸກຄົນທີ່ມີຊື່ສຽງໂດ່ງດັງ ແລະ ເປັນຜູ້ທີ່ເອີ້ນໄດ້ວ່າສ້າງກະແສຮືຮາໃນສື່ສັງຄົມອອນລາຍ ໂດຍສະເພາະແມ່ນສື່ເຟສບຸກ ແລະ ຢູທູບ. ເຊິ່ງສາວພອນກໍຖືວ່າເປັນຄົນທີ່ມີຄວາມສາມາດໃນການແຕ່ງເພງ ແລະ ກ້າສະແດງອອກຜ່ານຄວາມເປັນທຳມະຊາດຂອງຕົນເອງ. ຢ່າງທີ່ພວກເຮົາຮູ້ກັນດີວ່າ ສາວພອນເປັນຜູ້ທີ່ແຈ້ງເກີດກັບບົດເພງ ນັ່ງກອດກົກເປົ້າ ແລະ ວະລີເດັດທີ່ວ່າ ເງິນເນັດໝົດແລ້ວ ໂທໄດ້ແຕ່ຮັບບໍ່ໄດ້. ແລະ ໃນປັດຈຸບັນນີ້ກໍຖືວ່າເປັນກະແສທີ່ໂດ່ງດັງໄປທົ່ວເຟສບຸກກັນເລີຍ ຫຼັງຈາກທີ່ຜູ້ກຳກັບຊື່ດັງຂອງປະເທດລາວ ຢ່າງໜຸ່ມຊູໂມ່ ຈັນເທວາ ໄດ້ໂພສລົງເຟສບຸກສ່ວນຕົວຕາມຫາສາວພອນ ຫວັງຈະສ້າງຊີຣີເລື່ອງໃໝ່ໃຫ້ກັບໜຸ່ມເອ ແລະ ໜຸ່ມແມັກ ນັກສະແດງຊື່ດັງຈາກທະລາອາຄາເດມີ ເພື່ອທີ່ຈະມາສະແດງຮ່ວມກັນໃນຊີຣີທີ່ມີຊື່ວ່າ ຮັກນີ້ທີ່ກົກເປົ້າ. ເຊິ່ງກະແສດັ່ງກ່າວກໍຖືວ່າສາມາດສ້າງຄວາມຮືຮາ ແລະ ສ້າງຍອດໄລ້ໄດ້ເຖິງ 5,000 ໄລ້ ແລະ ເກືອບ 3,000 ແຊ ພາຍໃນບໍ່ເທົ່າໃດຊົ່ວໂມງເທົ່ານັ້ນ. ສ່ວນວ່າເລື່ອງນີ້ຈະເກີດຂຶ້ນ ຫຼືວ່າຈະມີການນຳມາສະແດງກັນແທ້ຫຼືບໍ່ ເຮົາກໍຕ້ອງໄດ້ຕິດຕາມນຳກັນໃນຕອນຕໍ່ໄປ ແລະ ຫວັງວ່າພວກເຮົາຈະໄດ້ພົບກັບຜົນງານການສະແດງ ຮັກນີ້ທີ່ກົກເປົ້າຂອງສາວພອນໄວໆນີ້. ແລະ ບັນດາທ່ານ, ຕອນນີ້ເອົາເປັນວ່າພວກເຮົາໄປພົບກັບຄວາມໜ້າຮັກຂອງສາວພອນໃນຕອນທ້າຍຄລິບກັນເລີຍ. ເນັດສາວພອນໝົດແລ້ວເດີ ຊິໂທຫາສາວພອນ ໂທໄດ້ ໂທທັງເຟສ ໂທທັງເນັດຟຣີ ໂທໄດ້ ແຕ່ຮັບບໍ່ໄດ້ ຮັບບໍ່ໄດ້. ໂທລະສັບທຸກຄົນທີ່ຕິດຕາມສາວພອນກໍ ສາວພອນຊິຮ້ອງເພງລົງແຕ່ງເອງເນາະ ນັ່ງກອດກົກເປົ້າ ຮັບຟັງເພງສາວພອນໄດ້ເລີຍ ຮັບຟັງນະ. ນັ່ງກອດກົກເປົ້າ ເຫງົາຄືຄົນເປັນບ້າ ຜູ້ບ່າວບໍ່ໄດ້ມາຫາ ຈະແມ່ນໂພດແທ້ນໍ ຄິດຮອດອ້າຍແຮງ ບໍ່ເຫັນອ້າຍມາຫາ ສັນຍາກັນໄວ້ຢູ່ຖຽງນາ ຢູ່ຂ້າງກົກເປົ້າແທ້ນໍເຮົາ. ນັ່ງກອດກົກເປົ້າ ເຫງົາແທ້ນໍຜູ້ບ່າວ ບໍ່ເຫັນຜູ້ບ່າວມາຫາ ມັນໂພດແທ້ນໍຜູ້ບ່າວເຮົາ ສັນຍາກັນໄວ້ວ່າຊິມາຫານ້ອງຫຼາ ນັ່ງກອດກົກເປົ້າ ຄິດຮອດຫຼາຍ ຄິດຮອດອ້າຍແຮງ ຈັ່ງແມ່ນຄ້າງ ຄິດຮອດອ້າຍແຮງຫຼາຍ ນັ່ງກອດກົກເປົ້າຫຼາຍ ແທບຊິເປັນບ້າ ຄິດຮອດຜູ້ບ່າວ ຢູ່ໃນຖຽງນາຄົນດຽວແທ້ນໍອ້າຍ ນັ່ງກອດກົກເປົ້າແຮງຫຼາຍ ຄິດຮອດຜູ້ບ່າວ ເຄີຍສັນຍາກັນໄວ້ ຈຶ່ງແມ່ນເຫງົາ ຄິດຮອດຜູ້ບ່າວແຮງຫຼາຍ ນັ່ງກອດກົກເປົ້າວັນນີ້ ບໍ່ສົມໃຈແທ້ນໍຜູ້ບ່າວ ຄິດຮອດອ້າຍຫຼາຍ ຈຶ່ງໄດ້ມານັ່ງເຫງົາ ນັ່ງເສົ້າຢູ່ໃນກົກເປົ້າ ຄິດຮອດຫຼາຍແທ້ນໍອ້າຍ. ນີ້ຄືເພງນັ່ງກອດກົກເປົ້າເນາະ ເປັນເພງໃໝ່ລ່າສຸດທີ່ສາວພອນຊິເອົາລົງມື້ນີ້ເນາະ ພາຍໃນມື້ນີ້ ຫຼືວ່າມື້ອື່ນກໍເອົາລົງຄືເກົ່າ. ສາວພອນມີເງິນເນັດ ສາວພອນກໍເອົາລົງ. ເຂົານັ່ງກອດເສົາຖຽງ ແຕ່ສາວພອນນັ່ງກອດກົກເປົ້າເນາະ ຢູ່ໃນຖຽງນານີ້ ນັ່ງກອດກົກເປົ້າ ນັ່ງເຫງົາເສົ້າໃຈ. ກະຂໍຂອບໃຈທຸກຜູ້ທຸກຄົນເນາະ. ເພງນັ່ງກອດກົກເປົ້ານີ້ ສາວພອນແຕ່ງຂຶ້ນມາ ເພື່ອໃຫ້ຜູ້ໃດໄດ້ຮູ້ໄດ້ເຫັນເນາະ. ກະຂໍກ່າວຄຳວ່າ ສາວພອນກະຂໍໃຫ້ມັນຈົບສ່ຳນີ້ກ່ອນເນາະ. ຂໍກ່າວຄຳວ່າສະບາຍດີ ແບັດສາວພອນຊິເບິດແລ້ວ ບາຍບາຍ.